ເພື່ອເປັນການຖອດຖອນບົດຮຽນ ແລະ ແລກປ່ຽນປະສົບການລະຫວ່າງ 10 ໂຮງຮຽນທີ່ນອນຢູ່ໃນໂຄງການລະບົບນິເວດກະສິກຳ, ເຊິ່ງໄດ້ຈັດຕັ້ງປະຕິບັດເປັນເວລາ 6 ປີທີ່ຜ່ານມາ, ເພື່ອປະເມີນປັບປຸງການຮຽນການສອນ ແລະ ປັບປຸງແຜນການປະຕິບັດໃຫ້ສອດຄ່ອງກັບແຕ່ລະຊຸມຊົນໃນຕໍ່ໜ້າ. ໃນວັນທີ 21 ມີນາຜ່ານມາ, ຢູ່ທີ່ໂຮງຮຽນປະຖົມສົມບູນບ້ານຫົວຊຽງ, ເມືອງໄຊທານີ, ນະຄອນຫຼວງວຽງຈັນ, ຈຶ່ງໄດ້ຈັດກອງປະຊຸມແລກປ່ຽນ ແລະ ຖອດຖອນບົດຮຽນໃນການປະຕິບັດໂຄງການລະບົບນິເວດກະສິກຳ ສຳລັບການດຳລົງຊີວິດຂອງຊາວຊົນນະບົດຂຶ້ນ, ໂດຍການເປັນປະທານຂອງທ່ານ ບັນດິດ ແກ້ວທອງຄຳ, ຫົວໜ້າໂຄງການລະບົບນິເວດກະສິກຳ ສຳລັບການດຳລົງຊີວິດຂອງຊາວຊົນນະບົດ, ເຊິ່ງມີຜູ້ຕາງໜ້າຈາກພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ, ຜູ້ຕາງໜ້າຫ້ອງການສຶກສາເມືອງ, ຜູ້ໃຫ້ການສະໜັບສະໜູນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການດັ່ງກ່າວແມ່ນໂຄງການໜຶ່ງຂອງສະມາຄົມບໍ່ຫວັງຜົນກຳໄລລາວພັດທະນາ ຫຼື NALD ທີ່ສົ່ງເສີມການສຶກສາກ່ຽວກັບຄວາມຫຼາກຫຼາຍຂອງຊີວະນານາພັນ ແລະ ຜົນກະທົບຈາກສານເຄມີທາງການກະເສດຕໍ່ສຸຂະພາບ ແລະ ສິ່ງແວດລ້ອມ. ໂຄງການໄດ້ເລີ່ມປະຕິບັດມາແຕ່ປີ 2007 ຢູ່ໃນສາມໂຮງຮຽນຊຸມຊົນຄື ບ້ານຫົວຊຽງ, ບ້ານດົງຄວາຍ ແລະ ບ້ານປາກຊາບເກົ່າ, ເປັນໂຄງການທົດລອງ. ຫຼັງຈາກນັ້ນກໍໄດ້ຂະຫຍາຍມາອີກເຈັດໂຮງຮຽນ ແລະ ຊຸມຊົນຄື ບ້ານສ້າງຫົວບໍ່, ບ້ານນາສາລາ, ບ້ານດົງບັງ, ບ້ານດຸນອຽນ, ບ້ານດວງບຸດດີ, ບ້ານໜອງໂນ ແລະ ບ້ານໜອງເຂັງ, ໂດຍໄດ້ຮັບການສະໜັບສະໜູນຈາກອົງການ Fair Lion ປະເທດໄທ.